ລັບຮອບນີ້ເປັນຮອບທີ 13 ລຳໄດ້ເສຍ ໄດ້ອັນດັບທີ 4 ເປັນການພົບກັນລະຫວ່າງບ້ານບົມ ຢູ່ທາງເບື້ອງຊ້າຍ ພົບກັບທາງບ້ານລີ ຢູ່ທາງເບື້ອງຂວາ. ຕອນນີ້ເລີ່ມຈະເຂົ້າສູ່ທາງໂຄ້ງ ໂຄ້ງກັນແລ້ວ ໂຄ້ງດີໆ ສອງລຳນາຍທ້າຍ ຜູ້ໃດຈະອັນດັບທີ 4 ຫຼືຜູ້ໃດຈະໄປຕໍ່ ມາຕິດຕາມນຳກັນພີ່ນ້ອງເອີຍ. ຕາມນຳກັນ ຢ່າສູ່ຍັບຍ້າຍ ຢ່າສູ່ຍ້າຍໄປໃສຕອນນີ້. ມາເບິ່ງໄກໆ ຢູ່ທາງເບື້ອງຊ້າຍ ນັ້ນກໍຄືບ້ານບົມ ຫ້ອງການສຶກສາທິການ ແລະ ກິລາເມືອງນ້ຳບາກ ຢູ່ທາງເບື້ອງຊ້າຍຕອນນີ້ ພົບກັບທາງບ້ານລີ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງນ້ຳບາກ ຢູ່ທາງເບື້ອງຂວາ. ມາເບິ່ງກັນວ່າຕອນນີ້ບ້ານລີເລີ່ມທີ່ຈະຕີແຮງແຊງ ຈະໜີໄດ້ຕະຫຼອດປອດໄພຫຼືບໍ່ ຈະໜີຕະຫຼອດປອດໄພຫຼືບໍ່. ບ້ານບົມວ່າຈັ່ງໃດ ຈະຍອມໃຫ້ຫຼືບໍ່ຍອມ? ໄດ້ຫຼືບໍ່ໄດ້ ຕ້ອງມາຖາມໃຈບ້ານລີກັນກ່ອນ. ຕອນນີ້ພວກເຮົາສັງເກດເຫັນວ່າບ້ານລີເລີ່ມນຳໜ້າແລ້ວ ນຳໜ້າເລັກນ້ອຍຫາກປານກາງ ແຕ່ວ່າບ້ານບົມບໍ່ໄດ້ຍອມ ໄລ່ບົດ ໄລ່ຈີ້ ໄລ່ກະຍີ ເລີ່ມສູສີໜູນີ້ກັນເຂົ້າມາເລີຍ ພີ່ນ້ອງເຮົາເອີຍ. ແຂງໄປທາງໃດ ສຳລັບຕອນນີ້ທາງບ້ານລີ ບ້ານລີເລີ່ມທີ່ຈະລອຍໜ້າລອຍຕາ ລອຍໜ້າລອຍຕາ ຕີແຮງແຊງໜີທາງບ້ານບົມ. ບ້ານບົມວ່າຈັ່ງໃດປີນີ້ ປີນີ້ ປີນີ້ວ່າຈັ່ງໃດ ຈະສາມາດເອົາໄດ້ຫຼືບໍ່? ບ້ານລີ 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 ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ. ຕອນນີ້ບ້ານບົມເອົາໃຈຊ່ວຍເບິ່ງວ່າຈະສາມາດທີ່ຈະຕີແຮງແຊງຂຶ້ນມາໄດ້ຫຼືບໍ່. ແຊງ ແຊງໄປຕອນນີ້ ບ້ານລີປ່ອຍເຮືອເຂົ້າເສັ້ນໄຊ. ໂອ້ ຂອບໃຈທັງສອງລຳທ່ານຜູ້ຊົມ ລະຫວ່າງບ້ານລີ ແລະ ບ້ານບົມ ຕົບມື.